ສະບາຍດີພີ່ນ້ອງ, ມື້ນີ້ໂອກາດດີໄດ້ພາຄອບຄົວສຸວັນນະສອນ, ກົງພະລີ ສຸວັນນະສອນ, ກົງວາລີ ສຸວັນນະສອນ ພ້ອມດ້ວຍລູກ ມາບໍລິຈາກໂລງສົບທີ່ວັດຈີນ ສປປ ລາວ. ອັນນີ້ກໍຄືຈຳນວນເງິນທີ່ບໍລິຈາກເນາະ, ສ່ວນໃບສີບົວກໍຄືຂຽນຊື່ນາມສະກຸນຜູ້ທີ່ບໍລິຈາກ. ຫຼັງຈາກນັ້ນເຮົາຈະເຂົ້າໄປດ້ານໃນພີ່ນ້ອງ, ເຂົ້າໄປດ້ານໃນເພື່ອຈູດທູບທີ່ເພິ່ນຈັດຕຽມໄວ້ໃຫ້. ໂຕນີ້ກໍຄືຈູດເຈ້ຍທີ່ເຮົາຂຽນເພື່ອອຸທິດສ່ວນກຸສົນຕ່າງໆໄປຫາສິ່ງສັກສິດເນາະ. ຫຼັງຈາກທີ່ວ່າເຮົາຈູດທູບເປັນທີ່ລຽບຮ້ອຍ ເຮົາກໍໄປວາງບ່ອນທີ່ເພິ່ນກຳນົດໃຫ້. ໂຕນີ້ແມ່ນແມ່ຕອຍລາວຈະຂຽນຊື່ນາມສະກຸນຄອບຄົວທີ່ຢູ່ອາເມລິກາໃສ່ ເພື່ອອຸທິດສ່ວນບຸນກຸສົນ ໄດ້ຮັບເໝືອນກັນພີ່ນ້ອງ. ທຸກຄົນມາກະເຮັດແບບນັ້ນຄືກັນ. ເຖິງວ່າຜູ້ທີ່ວ່າບໍ່ໄດ້ມາຕົວຈິງ ກະສາມາດເອົາຊື່ໃສ່ໃນເຈ້ຍສີບົວນັ້ນ ແລ້ວກະຈູດໄປຫາສິ່ງສັກສິດທັງຫຼາຍທັງປວງທີ່ເຮົານັບຖືນັ້ນແຫຼະພີ່ນ້ອງ, ໄດ້ສ່ວນບຸນກຸສົນຄືກັນ. ອັນນີ້ແມ່ນນ້ອງໆ ຫຼັງຈາກຈູດທູບແລ້ວ ເພິ່ນກໍຈະມີທູບອີກຫ້າດອກ ເພື່ອໃຫ້ຈູດໄຫວ້ຟ້າດິນ. ຫຼັງຈາກຈູດລຽບຮ້ອຍ ຈະໄປປັກທີ່ດ້ານນອກ ຂໍສ່ວນບຸນກຸສົນຕ່າງໆ. ມື້ນັ້ນປາກົດວ່າຝົນຕົກພີ່ນ້ອງ ມື້ໄປບໍລິຈາກໂລງສົບ. ຫຼັງຈາກອອກຈາກວັດຈີນແລ້ວ ເຮົາກໍໄປຕໍ່ທີ່ວັດຍາແມ່ສີເມືອງ ຊຶ່ງເປັນວັດຄູ່ບ້ານຄູ່ເມືອງ ປະຊາຊົນລາວເຮົານັບຖື. ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດ, ກ່ອນຈະເດີນທາງໄປໃສມາໃສ ກໍຕ້ອງໄດ້ນົບໄດ້ໄຫວ້, ນົບເຖິງຍາແມ່ໃຫ້ເພິ່ນຊ່ອຍເບິ່ງ ຊ່ອຍແຍງເບິ່ງ ໄດ້ແຍງດ້ານການເດີນທາງ, ດ້ານຄວາມປອດໄພ, ດ້ານສຸຂະພາບຕ່າງໆ ທຸກດ້ານເລີຍ. ສະນັ້ນກ່ອນຈະກັບປະເທດ ກໍຕ້ອງໄດ້ມາໄຫວ້ສິ່ງສັກສິດທັງຫຼາຍທັງປວງ, ໂດຍສະເພາະແມ່ນຢູ່ວັດຍາແມ່ສີເມືອງທີ່ວ່າເຮົານັບຖື, ໄດ້ໄຫວ້ອຸທິດສ່ວນກຸສົນຕ່າງໆ ໃຫ້ສິ່ງສັກສິດທັງຫຼາຍທັງປວງນັ້ນແຫຼະ. ອັນນີ້ເພິ່ນມາຍົກພະພີ່ນ້ອງ, ເພິ່ນຍົກພະ ປາກົດວ່າຂຶ້ນດີ, ແຕ່ມີເທື່ອໜຶ່ງປາກົດວ່າບໍ່ຂຶ້ນພີ່ນ້ອງ, ບໍ່ຮູ້ວ່າເພິ່ນອະທິຖານແບບໃດ ຫຼືວ່າອະທິຖານກັບກັນບໍ. ອັນນີ້ກໍຄືຄວາມເຊື່ອຂອງປະຊາຊົນລາວເຮົາ ບໍ່ວ່າຢູ່ພາຍໃນ ແລະ ຕ່າງປະເທດ, ແຕ່ຕ່າງປະເທດກໍເຊື່ອຖືຄືກັນ. ເວລາເຮົາໄປວັດ ເຮົາຊິເຫັນພວກຕ່າງປະເທດກໍມາໄຫວ້ ມານົບມາໄຫວ້ສິ່ງສັກສິດ ສາທຸ ຂໍບຸນບາລະມີ ຂໍບຸນກຸສົນ ສິ່ງສັກສິດທັງຫຼາຍທັງປວງ.